ຕອນນີ້ເຮົາໃຊ້ງົບຢູ່ທີ່ 23 ຫຼຽນເນາະ 23.15 ຫຼຽນເນາະ 23 ຫຼຽນເນາະ. ໂອເຄ ບໍ່ເປັນການເສຍເວລາເນາະ. ຕອນນີ້ກໍຕະຫຼາດນີ້ແນມເບິ່ງກໍຄ່ອນຂ້າງທີ່ຈະເປັນຂາຂຶ້ນ ແລ້ວກໍໄຊເວໜ້ອຍໜຶ່ງເນາະ. ໂອເຄ ອໍເດີແລກເນາະ ໄປຢູ່ທີ່ໜຶ່ງກ່ອນເນາະ ກໍຄືເປົ້າເສຍຂອງເຮົາກໍຄືສາມໄມ້ເນາະ ເປົ້າໄດ້ຂອງເຮົາກໍຄືສອງໄມ້ເນາະ. ບໍ່ຮູ້ວ່າໄດ້ຈັກຫຼຽນເນາະ ຖ້າບວກສອງໄມ້ເຮົາຄືຈະເຊົາເນາະ ຖ້າພາດສາມໄມ້ເຮົາຄືຈະຢຸດເນາະ. ໂອເຄເນາະ ແບບນີ້ນະ ອໍເດີນີ້ຕິດກັບແນວຕ້ານເນາະ ແຕ່ວ່າເປັນຂາຂຶ້ນເນາະ. ໂອເຄ ຂາຍບາດໜຶ່ງເນາະ ກົດບໍ່ໄປເນາະ ກົດບໍ່ໄປເນາະ ກົດບໍ່ໄປບໍ່ເປັນຫຍັງເນາະ ເປັນອໍເດີຖັດໄປເນາະ. ມາເບິ່ງເນາະ ວ່າເຂົາຊິລົງມາໄດ້ບໍ່. ຂຶ້ນເລີຍເນາະ ຕະຫຼາດເປັນຂາຂຶ້ນເນາະ ແນ່ນອນວ່າມັນຕ້ອງຂຶ້ນຢູ່ແລ້ວ. ໂອເຄ ຄືວ່າຖ້າເງິນໄປນີ້ຖືວ່າເສຍເນາະ. ໂອເຄ ລົງໄດ້ບໍ່ ລົງໄດ້ບໍ່? ໂອເຄ ອໍເດີນີ້ເນາະ ມາເບິ່ງອໍເດີຖັດໄປເນາະ ອໍເດີນີ້ແຫຼະ ອໍເດີນີ້ຊື້ເລີຍ ໄປບໍ່ເງິນນີ້ ບໍ່ໄປ ກົດບໍ່ໄປ ບໍ່ເປັນຫຍັງເນາະ. ໂອເຄເນາະ ຖ້າເຮົາຊື້ໃໝ່ນີ້ຖືວ່າບິນເນາະ. ໂອເຄ ບໍ່ເປັນຫຍັງເນາະ ເອົາເປັນອໍເດີຖັດໄປເນາະ. ຕະຫຼາດກຳລັງເປັນຂາຂຶ້ນ ໄດ້ພັກໂຕໜຶ່ງເນາະ. ໂອເຄ ແນ່ນອນວ່າຊື້ຕາມເລີຍ. ຕາມທຽນໄປ ມາ ອໍເດີແລກ ຊິແຫກໝານບໍ່ ຫຼືວ່າຊິຫຼຸດໂຄ້ງ? ມາ ໂອ້ ຖືວ່າລົງມາເນາະ ລົງມາກໍບໍ່ເປັນຫຍັງເນາະ. ແນ່ນອນວ່າການລົງທຶນມີໄດ້ມີເສຍຢູ່ແລ້ວ. ບໍ່ຂຶ້ນເນາະ ຂຶ້ນບໍ່ໄດ້. ໂອເຄ ຕະຫຼາດກະຍັງເປັນຂາຂຶ້ນຢູ່ເນາະ. ໂອເຄ ຊື້ອີກບາດໜຶ່ງ. ຕັດສິນໃຈຊື້ອີກບາດໜຶ່ງ. ໄດ້ບໍ່ ໄດ້ບໍ່ ໄດ້ບໍ່? ວິນເນາະ ບໍ່ມີບັນຫາ. ບໍ່ວິນເນາະ. ໂອເຄ ມາເບິ່ງໄມ້ທີສອງເນາະ. ມາເບິ່ງໄມ້ທີສອງກັນເລີຍ. ຕະຫຼາດ ແນ່ນອນວ່າຕະຫຼາດຊ່ວງນີ້ຍັງເປັນຂາຂຶ້ນຢູ່ ຕາມຊື້ຂຶ້ນໄປອີກບາດໜຶ່ງ. ແຕ່ມັນກໍຊິກັບລົງມາຫຼາຍລອບແຫຼະ. ໄດ້ມາ າເບິ່ງວ່າຊິດີດຂຶ້ນໄດ້ບໍ່. ຕະຫຼາດຊ່ວງນີ້ຖືວ່າຢູ່ໃນຂາຂຶ້ນ. ດີດໄດ້ບໍ່? ໄດ້ບໍ່? ໄດ້ບໍ່? ໄດ້ຢູ່ເນາະ. ສະວິງລົງມາອີກ ດີດຂຶ້ນ ສະວິງລົງມາຊ່ວງທ້າຍກໍບໍ່ຈັກເນາະ. ບໍ່ດີດ ບໍ່ສະວິງ ວິນງາມໆ. ໂອເຄ ໂອ້ຍ ສະເໝີເນາະມື້ນີ້. ໄປຄືເກົ່າເນາະ 1 ຫຼຽນຄືເກົ່າ. ມັນມາຍາກ ໂອ້ຍ ດີດຂຶ້ນ ສະວິງແຮງເນາະ. ອາດຊິໄດ້ຕ້ອງປ່ຽນກາດເດ້ແນວນີ້ນະ. ເທເນາະ ເທຍາວແນວນີ້ ມີແຕ່ຂາຍເລີຍ ບາດໜຶ່ງເນາະ. ເອົາບາດໜຶ່ງ ເອົາບາດໜຶ່ງ. ບໍ່ຮູ້ວ່າຊິຈັ່ງໃດເນາະ. ຊິດີດຂຶ້ນໃນຊ່ວງທ້າຍກໍຄືຊິໄດ້ຢູ່ເນາະ. ມາ ດີດລົງເຮົາໄດ້ ດີດຂຶ້ນເຮົາເສຍ. ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ. ໂອເຄ ວິນເນາະ. ໂອເຄ ຖືວ່າຕາມເປົ້າເນາະ. ໂອເຄ ກະຊິຢຸດເນາະ. ກະຊິມີປະມານນີ້ເນາະ. ໂອເຄ.